ສະບາຍດີຄັບຜົມ ຫຼັງຈາກທີ່ວ່າເຮົາພັກໂປຣເຈັກໄປເປັນເວລາສອງມື້ເນາະ ມາມື້ນີ້ເຮົາກໍຊິມາສືບຕໍ່. ນີ້ກໍເປັນວັນທີ 18 ອັນນັບມື້ທີ່ເຮົາເກັບເງິນກໍຄືຈະໄດ້ 12 ກັບມື້ນີ້ເນາະ. ໂປຣເຈັກນີ້ບໍ່ຮູ້ວ່າຊິປະສົບຜົນສຳເລັດຫຼືບໍ່ ເພາະວ່າມັນເຈີເລື່ອງຫຍຸ້ງຍາກຫຼາຍອັນຫຼາຍແນວ. ມາມື້ນີ້ລູກຄ້າກໍຫຼາຍພໍຫຼາງເນາະເອີຍ. ອັນນີ້ກໍມາຂາຍຕາງຫຼັງເຮົາ ມາເບິ່ງເຊີ ລູກຄ້າຈ້າເລີເປົ່າໆຢູ່ເນາະ ມາເບິ່ງລູກຄ້າເຮົາເລີເປີະ. ແຕ່ວ່າມື້ນີ້ກໍພໍຂາຍຫຼາຍຢູ່ຊ່ວງແລກເນາະ ແຕ່ວ່າຊ່ວງຫຼັງໆນີ້ລູກຄ້າເລີ່ມໄປຫຸ້ມຄົນອື່ນ ສົງໄສເຂົາບໍ່ເຫັນເນາະ ຫຼືວ່າເຂົາບໍ່ຢາກກໍບໍ່ຮູ້ສາເຫດຄືດຽວ. ຫຼັງຈາກຂາຍໄປຂາຍມາກໍເຫຼືອອີກພໍຫຼາງມື້ນີ້. ອັນນີ້ກໍຊິເປັນຂະໜົມເຫຼືອເນາະ. ດຽວເບິ່ງລູກຄ້າຕາງເລີກໍເປີະ ບໍ່ເຫັນສັກແມ່. ອັນເຫັນຍົວະເຢຍຍົວະເຢຍຢູ່ ອັນແມ່ຄ້າຂາຍເຄື່ອງຢູ່ນຳຕະຫຼາດນີ້ເມັດ. ຫຼັງຈາກທີ່ມາຮອດເຮືອນແລ້ວ ເຮົາກໍຊິມາເຊັກເບິ່ງຈຳນວນເງິນວ່າໄດ້ຕາມເປົ້າໝາຍທີ່ເຮົາວາງໄວ້ຫຼືບໍ່. ການສ້າງວິໄນກັບການເຮັດຕາມເຈີນີ້ມັນຈັ່ງຄົນລະໂລກກັນເລີຍເນາະ. ບາງມື້ກໍຮູ້ສຶກເມື່ອຍ ຮູ້ສຶກບໍ່ຢາກຖ່າຍຄລິບ ແຕ່ວ່າຕ້ອງພະຍາຍາມເຮັດໃຫ້ມັນໄດ້. ສະຫຼຸບແລ້ວມື້ນີ້ກໍຄືໄດ້ຕາມເປົ້າໝາຍທີ່ເຮົາວາງໄວ້ຢູ່. ກໍນັບຖືຕົວເອງຢູ່ ສູ້ມາຮອດມື້ນີ້ກໍຖືວ່າສຸດຍອດເຕີບຢູ່. ຖ້າຜູ້ເລີມັກຄລິບກັນກໍຢ່າລືມຝາກກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ກັນແດ່. ຖ້າແອງເລີອີເລີກາຍໄປຫຼັກ 14 ກໍຢ່າລືມຊື້ຂະໜົມ.